ໃນຕອນເຊົ້າຂອງວັນທີ 19 ພຶດສະພາ 2026 ທີ່ຫ້ອງປະຊຸມຫ້ອງວ່າການເມືອງວຽງທອງ, ສະຫາຍ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ແລະ ວຽກງານພັດທະນາຊົນນະບົດຮອບດ້ານ, ວຽກງານສາມສ້າງໄລຍະ 3 ເດືອນຕົ້ນປີ 2026. ມີສະຫາຍ ສົມພົງ ພົມມະວາດ ຮອງເລຂາພັກເມືອງ, ມີສະຫາຍຕາງໜ້າພະແນກການກົມກອງຂອງແຂວງ, ຕະຫຼອດຮອດຄະນະຮັບຜິດຊອບຊຸກຍູ້ຊີ້ນຳວຽກງານທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ກ່ອນກອງປະຊຸມໄດ້ຮັບຟັງການຜ່ານບົດລາຍງານຫຍໍ້ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະ 3 ເດືອນຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນງານດ້ານດີ ແລະ ບັນດາຈຸດອ່ອນ, ຂໍ້ຄົງຄ້າງຂອງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມກອງປະຊຸມ ຍັງໄດ້ພ້ອມກັນປະກອບຄຳຄິດເຫັນຕີລາຄາຄືນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ຮ່ວມກັນຢ່າງກົງໄປກົງມາ ເພື່ອແນໃສ່ເຮັດໃຫ້ບັນດາຈຸດອ່ອນ, ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານທີ່ບໍ່ມີຜົນສຳເລັດ ໄດ້ຮັບການປັບປຸງແກ້ໄຂຢ່າງຕັ້ງໜ້າ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ແມ່ນຍຸດທະສາດຫຼັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອພັດທະນາເສດຖະກິດ, ສັງຄົມ, ແກ້ໄຂຄວາມທຸກຍາກ ແລະ ເສີມຂະຫຍາຍລະບົບການເມືອງຢູ່ຂັ້ນຮາກຖານ. ທັງສາມວຽກງານນີ້ມີຄວາມເຊື່ອມໂຍງກັນຢ່າງແໜ້ນແຟ້ນ, ເຊິ່ງເປັນພື້ນຖານໃນການປັບປຸງ, ຍົກລະດັບສະມາຊິກພັກ ແລະ ອົງການປົກຄອງບ້ານໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ຮາກຖານການເມືອງ, ອຳນາດການປົກຄອງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ ມີຄວາມໜັກແໜ້ນ, ຮັບປະກັນສະຖຽນລະພາບ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ໃນການລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງຢູ່ທີ່ເມືອງວຽງທອງໃນຄັ້ງນີ້, ສະຫາຍຮອງເລຂາພັກແຂວງຍັງໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳຕໍ່ກັບຄະນະນຳຂອງເມືອງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ພວກສະຫາຍ ຄຽງຄູ່ກັບຜົນສຳເລັດ ມັນກໍປາສະຈາກບໍ່ໄດ້ບັນຫາດ້ານອ່ອນຂໍ້ຄົງຄ້າງ ແລະ ໃຫ້ເຮົາເຂົ້າໃຈວ່າບໍ່ມີໃຜຈະໄດ້ເຮັດໄດ້ 100% ໝົດດອກເນາະ. ແນ່ນອນເຮົາເຮັດໄດ້ດ້ານນີ້ກໍຍັງຄຽງຄູ່ກັບດ້ານອື່ນ ມັນຕ້ອງໄປຄວບຄູ່ກັນ ແລະ ຖ້າເຮົາເຮັດໄດ້ໝົດ ກໍຄືຂ້າພະເຈົ້າເວົ້າແຫຼະ ການຕີລາຄາຮາກຖານພັກເຂັ້ມແຂງຫັ້ນ ນັບແຕ່ມື້ກອງປະຊຸມພັກທຳອິດຈົນມາຮອດ 12 ກໍຍັງຢັ້ງຢືນ ຍັງບໍ່ທັນໄດ້ໜັກແໜ້ນເດ້. ຖ້າເຮົາຍັງເຮັດໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນແຕ່ລະປີຢູ່ເດ້ ແມ່ນບໍ່ລະ? ແຕ່ສຳຄັນວ່າໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແມ່ນສົມແທ້ບໍ່? ເຫັນບໍ່? ຄັນມັນສົມແລ້ວກໍແລ້ວໄປເລີຍ ຄັນມັນດີໄປແລ້ວ. ນີ້ເຮົາແຕ່ລະປີເຮົາຍັງໄດ້ປະເມີນຕະຫຼອດເລີຍ ກໍຍ້ອນວ່າເຮົາຍັງບໍ່ທັນໜັກແໜ້ນນັ້ນແຫຼະ ພວກສະຫາຍເນາະ. ໃຫ້ນຳເອົາມະຕິຄຳສັ່ງຂອງຄະນະພັກຂັ້ນເທິງ ແລະ ນັບທັງລັດຖະທຳມະນູນ ແລະ ກົດໝາຍ ລົງສູ່ພໍ່ແມ່ປະຊາຊົນໄດ້ຮັບຮູ້ໄດ້ເຂົ້າໃຈ. ອັນນີ້ແຕ່ລະໄລຍະພວກເຮົາຕ້ອງໄດ້ເປັນເຈົ້າການໃຫ້ປະຊາຊົນຮັບຮູ້. ຄັນປະຊາຊົນຮັບຮູ້ ປະຊາຊົນເຂົ້າໃຈ ແລ້ວເຂົາເຈົ້າຈັ່ງເຮັດນຳເຮົາ ພວກສະຫາຍ. ຄັນຖ້າເຮົາຫາກບໍ່ໄປຫາເຂົາເຈົ້າ ແນ່ນອນສັດຕູ ແລະ ກຸ່ມຄົນບໍ່ດີໄປຫາເຂົາດຸ ເຂົາກໍຊິໄປຟັງພວກນັ້ນໄດ໋ເນາະ. ນີ້ແຫຼະ ຄືພວກສະຫາຍຍົກ ແລະ ບ້ານຫຍຸ້ງຍາກ ເຮົາຊິປາກບໍ່? ບໍ່ປາກໄດ໋ ໄປ. ດຽວນີ້ເຮົາສ້າງຕັ້ງຕາແສງ ແລະ ໃຊ້ພະນັກງານຕາແສງນີ້ແຫຼະໄປປະຈຳ. ດຽວນີ້ແປດບ້ານຕາແສງໜຶ່ງ ສູງສຸດແປດບ້ານໜຶ່ງໄດ໋ນີ້ ເມືອງເຮົານີ້ ແມ່ນບໍ່? ຫຼາຍຫັ້ນນະເນາະ. ແລ້ວກໍມີຫົກບ້ານເດ້ ບໍ່ຄືຢູ່ໃນເມືອງແຮ່ງ 10 ປາຍບ້ານ 20 ບ້ານເດ້. ອັນນີ້ຕາແສງ ຖ້າເຮົາມີພະນັກງານຢູ່ນີ້ ພວກສະຫາຍລາຍງານ 13 ແມ່ນບໍ່? ຊິກຽມໄປແມ່ນບໍ່ລະ? 11 11 ກະກາຍແລ້ວເດ້ ຜູ້ລະບ້ານ ພະນັກງານຜູ້ໜຶ່ງໄປເອົາບ້ານໜຶ່ງບໍ່ໄດ້ບໍ່? ຄັນບໍ່ໄດ້ກະສະຫາຍເປັນຂັ້ນທຸງຢູ່ຫັ້ນ ນຳພາແນວນັ້ນ ກະນີ້ແຫຼະມັດ ອັນນີ້ໃສ່ມືແລ້ວແຫຼະ ແບບນີ້ນະ. ຄັນປະຊາຊົນຍັງທຸກຍັງຍາກ ປະຊາຊົນຍັງໄປເຊື່ອໝັ້ນກຸ່ມຄົນບໍ່ດີ ກໍແມ່ນຄວາມຮັບຜິດຊອບໄດ໋ ສະແດງວ່າເຮົາຮັບໃຊ້ປະຊາຊົນບໍ່ໄດ້ເນາະ. ຄັນວ່າແທ້ ຖ້າເຮົານີ້ເປັນຜູ້ຮັບໃຊ້ປະຊາຊົນ ປະຊາຊົນຍັງທຸກ ປະຊາຊົນຍັງຫຍຸ້ງຍັງຍາກ ແມ່ນເຮົາຕ້ອງໄດ້ເປັນເຈົ້າການ ໂດຍສະເພາະແມ່ນພັກ ຄະນະພັກຢູ່ບ່ອນນັ້ນ ຕ້ອງຮັບຜິດຊອບໄດ໋ ຕ້ອງໃຫ້ເຂົ້າໃຈແນວນັ້ນນະ ພວກສະຫາຍ.